າໃຫຍ່ນະ. ໂອ້ຍ ໂຕນີ້ລະແຊບ ໂຕຍາວໆນີ້. ມາເບິ່ງດູຫະ. ມັນຈະກິດເຂົ້າ. ນີ້ພີ່ນ້ອງເອີຍເນາະ ໂຕໃຫຍ່ໄປເບິດເນາະ. ເອົາປາຂຶ້ນກ່ອນ ປາຂຶ້ນກ່ອນ. ເອົາມາ ເອົາມາກ່ອນ. ໄປ ໄປ. ໃສ່ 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 ໃສ່. ຮຽບຮ້ອຍ. ຈັດເດັນ ຈັດເດັນ. ໂອ້ ໂອເຄ. ຈັດເດັນເດີວ່າ. ໂອ້ຍ ຈະໃຫ້ລົງມານຳກັນເດ້ເນາະ. ຕູ້ຄຳປັນສຸກ ຄົນສູ້ຊີວິດ ຜ່ານມໍລະສຸມ ທ້ອງທັບລົງໃນໃຈ ເຈີເລື່ອງຮ້າຍ ແທບໄມ່ເຫຼືອເຮ່ຍວແຮງ ແຕ່ຫົວໃຈຍັງໄມ່ແພ້ ໄມ່ເຄີຍສິ້ນແສງ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເນາະພີ່ນ້ອງເນາະ. ມາເຈີມາພໍ້ຕູ້ຄຳມື້ນີ້ພີ່ນ້ອງເອີຍເນາະ ຢູ່ເຮືອນຄືເກົ່າ ອາກາດຮ້ອນແດດມື້ນີ້ພີ່ນ້ອງເອີຍ ໃສ່ເສື້ອແຂນຍາວແດ່ເນາະ ວ່າມັນແຫ້ມແດດ ຄືຈັ່ງຊີ້ພີ່ນ້ອງເອີຍເນາະ. ມື້ນີ້ຕູ້ຄຳກະຈະພາ FC ຂອງຕູ້ຄຳເນາະ ຫຼືວ່າ FC ຂອງປັນສຸກເນາະ ບາງຄົນກໍວ່າເຮົາບໍ່ໄດ້ໄປນຳກັນແລ້ວ ຫຼືວ່າຈັ່ງໃດເນາະພີ່ນ້ອງ ຄືຈັ່ງຊີ້ ກໍໄປນຳກັນຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ ຮັກແພງກັນ ພຽງແຕ່ວ່າຕ່າງຄົນຕ່າງຖະໜັດເດີນຄົນລະທາງຫັ້ນນະພີ່ນ້ອງເອີຍເນາະ. ມີແຕ່ວ່າມື້ນີ້ຕູ້ຄຳຈະພາ FC ເນາະ ຂອງຕູ້ຄຳນີ້ໄປລົງໜອງ ໄປລົງໜອງປາ ເຮືອນນ້ອງໂຕບີ້ພີ່ນ້ອງ ເພາະວ່າອາກາດມັນຮ້ອນ ເຮົາກໍໄດ້ເໝາະສົມແລ້ວເນາະ ໄດ້ຮອດເວລາເໝາະສົມແລ້ວ ເພາະວ່າອາກາດມັນຮ້ອນແຮງ ອາກາດມັນຮ້ອນແຮງ ກໍຊິພາກັນລົງໜອງມື້ນີ້ພີ່ນ້ອງເອີຍເນາະ. ຕອນຕູ້ຄຳມາມັນກໍໜາວພີ່ນ້ອງ ໜາວເນາະ. ສຳລັບເລື່ອງນີ້ ຄລິບນີ້ຈະພາ FC ໄປລົງໜອງປາບ້ານນ້ອງໂຕບີ້ເນາະ ວ່າມີປາຫຼາຍຄືເກົ່າບໍ່ ໃນປີນັ້ນຕູ້ຄຳກໍເຄີຍຖ່າຍລົງໄດ໋ພີ່ນ້ອງໄດ໋ເນາະ. ເອົາ ສຳລັບເລື່ອງນີ້ຈະເປັນຈັ່ງໃດກໍຝາກຕິດຕາມ ຝາກກົດໄລກົດແຊ ກົດຊັບສະໄຄຣບ໌ໃຫ້ຕູ້ຄຳແດ່ເດີເນາະ. ໄປເບິ່ງໄປຊົມນຳກັນ ຈະໄດ້ປາຫຼາຍສ່ຳໃດ ມື້ນີ້ຈະໄດ້ຍ່າງກິນສ່ຳໃດເນາະ ໄປເບິ່ງໄປຊົມນຳກັນພີ່ນ້ອງເອີຍ. ກ່ອນໄປເຮົາກໍເຂົ້າເລື່ອງໜ້ອຍໜຶ່ງພີ່ນ້ອງເອີຍເນາະ ບໍ່ວ່າຊິເປັນເລື່ອງຄອມເມັນເນາະ ຫຼືວ່າເລື່ອງ FC ທາງໃດກໍແລ້ວແຕ່ເນາະ ທີ່ວ່າເຂົ້າມາຄອມເມັນຂອງຕູ້ຄຳ ຄອມເມັນໜຶ່ງເນາະ ຕູ້ຄຳຈະອ່ານໃຫ້ຟັງ. ເພິ່ນວ່າ ປັນສຸກ ຫຼືວ່າຕູ້ຄຳນະ ບໍ່ມີຜູ້ໃຫຍ່ແລ້ວ ກໍເລີຍຫິວແສງ ຫາແສງໄປວັນໆພຸ້ນລະເນາະ. ບໍ່ຈຳເປັນຕ້ອງຫາແສງພີ່ນ້ອງ ນີ້ກໍແສງແດດເຕັມເລີຍດຽວນີ້ຫາ ແຈ້ງຄັກປານຫຍັງເນາະ. ມື້ແລງນີ້ກໍຊິບໍ່ມີແສງ ມີແຕ່ແສງໄຟມື້ແລງນີ້ ເພາະວ່າມັນມືດເນາະ ມີແຕ່ແສງໄຟ. ສຳລັບ FC ທີ່ວ່າແສງເນາະ ຖ້າເຈົ້າບໍ່ມີແສງ ເຈົ້າຊິຢູ່ໄດ້ຈັ່ງໃດ? ຂ້ອຍຖາມເຈົ້າແດ່ ເຮືອນເຈົ້າບໍ່ມີແສງບໍ່? ແສງຟືນແສງໄຟບໍ່ມີບໍ່ເຮືອນເຈົ້າ? ຫຼືວ່າເຈົ້າບໍ່ຕ້ອງການ ເຈົ້າຢາກຢູ່ຄວາມມືດ ຄວາມມືດບໍ່? ຢາກໃຫ້ຂ້ອຍເຫັນເດີ ຢາກໃຫ້ຂ້ອຍຮູ້ເດີ ວ່າເຈົ້າເອົາແສງໄຟໄປໄຕ້ ໄປທຳໃຫ້ມີແສງສະຫວ່າງ ຫຼືວ່າມີແສງຮຸ່ງເຮືອງເນາະ. ເອົາ ພີ່ນ້ອງເອີຍ ກໍບໍ່ໄດ້ວ່າຫຍັງດອກເນາະ ແຄ່ຈະຫົວ ພີ່ນ້ອງເອີຍເນາະ. ສຳລັບມີຄອມເມັນດຽວນີ້ແຫຼະເນາະ ແລະ ອີກຄອມເມັນໜຶ່ງກໍວ່າ ຕູ້ຄຳນະບໍ່ມີຜູ້ໃຫຍ່ແລ້ວ ທີ່ຕູ້ຄຳກັບມານີ້ເນາະ ເດີນທາງຈາກປະເທດໄທນີ້ ເດີນທາງຈາກກຸງເທບມະຫານະຄອນຂຶ້ນມາບ້ານນີ້ເນາະ ມັນໄກສ່ຳໃດ ຄືນໜຶ່ງພຸ້ນໃດ໋. ຕູ້ຄຳມາຫຍັງ? ມາເຮັດວຽກໃຫ້ຜູ້ໃຫຍ່ນີ້ແຫຼະເນາະ ມາເຮັດວຽກໃຫ້ຜູ້ໃຫຍ່ ຜູ້ໃຫຍ່ຂອງຕູ້ຄຳນີ້ແຫຼະ. ເຈົ້າບໍ່ໄດ້ຕິດຕາມຂ້ອຍ ເຈົ້າເລີຍບໍ່ຮູ້ເນາະ ຖ້າເຈົ້າຕິດຕາມຂ້ອຍເຈົ້າຊິຮູ້ ພີ່ນ້ອງເອີຍເນາະ. ກໍບໍ່ເປັນຫຍັງ ມີແຕ່ວ່າຂອບບຸນຂອບຄຸນຫຼາຍໆເດີ ພີ່ນ້ອງເອີຍ ກາບງາມໆ ທີ່ວ່າເຂົ້າມາເມັ້ນ ແລ້ວກໍເຂົ້າມາສ່ອງ ເຂົ້າມາເບິ່ງເນາະ. ໂອ້ຍ ດີໃຈເດ້ພີ່ນ້ອງເອີຍ ດີໃຈ ດີໃຈພີ່ນ້ອງ ທີ່ວ່າເຂົ້າມາເມັ້ນ ເຂົ້າມາວ່າ ເຂົ້າມາເວົ້າໃຫ້ເນາະ. ຖ້າບໍ່ມີການເວົ້າ ຖ້າບໍ່ມີການຄອມເມັນ ຕູ້ຄຳກະບໍ່ຮູ້ຊິເຮັດຈັ່ງໃດເນາະ. ລົງຄລິບໄປກະ ໂອ້ ຄືບໍ່ມີໃຜມາຄອມເມັນເວົ້າ ຄອມເມັນວ່າເດ້ເນາະ ເປັນຈັ່ງໃດວະ. ກະບໍ່ເຮັດຄລິບແລ້ວບາດນີ້ ບໍ່ເຮັດອອກມາແລ້ວເນາະ. ຍິ່ງມີຄຳເວົ້າ ມີຄຳວ່າ ເຮົາຍິ່ງເຮັດຄລິບ ຍິ່ງອອກມາໃຫ້ເພິ່ນຄອມເມັນເນາະ ເພື່ອເພິ່ນຊິໄດ້ໂລ່ງ ແລະ ສະບາຍອົກສະບາຍໃຈ ພີ່ນ້ອງເອີຍເນາະ. ຖ້າຕູ້ຄຳອອກມາເວົ້າ ບໍ່ອອກມາເຮັດຄລິບຫຍັງອອກມາເລີຍ ເພິ່ນບໍ່ໄດ້ຄອມເມັນນີ້ ເພິ່ນຊິລຳບາກ ອຶດອັດໃຈ ພີ່ນ້ອງເອີຍເນາະ. ຢ້ານເພິ່ນນີ້ໃຈຂາດ ໃຈຂາດ ພີ່ນ້ອງເອີຍ. ຜູ້ທີ່ຄອມເມັນນັ້ນແຫຼະ ຕູ້ຄຳຄິດວ່າເນາະ ກະເລີຍອອກມາ ພີ່ນ້ອງເອີຍເນາະ. ແຕ່ມື້ນີ້ບໍ່ໄດ້ອອກມາເວົ້າໃຜ ບໍ່ໄດ້ເອີ່ຍເຖິງໃຜເນາະ ມື້ນີ້ ຫຼືວ່າໝູ່ຄູ່ບ້ານດຽວກັນ ຫຼືຢູທູບເບີຊ່ອງດັງໃຫຍ່ໆ ກໍບໍ່ໄດ້ເອີ່ຍມື້ນີ້ເນາະ ກໍບໍ່ເອີ່ຍຊື່ອີກມື້ນີ້ເນາະ. ດຽວມັນຈະເປັນທຸກ ເປັນທຸກໃຜ ເປັນທຸກ FC ເພິ່ນ ພີ່ນ້ອງ. ຂ້ອຍເບິ່ງແຫຼະ ຂ້ອຍພິຈາລະນາເບິ່ງແຫຼະ ຂ້ອຍລຸໂຕນສົງສານແລ້ວບາດນີ້ນະ. ຂ້ອຍລຸໂຕນສົງສານ FC ທີ່ເຂົ້າມາຄອມເມັນແບບ ຄ້າຍໆແບບວ່າ ຄືຊິເປັນຊິຕາຍນີ້ແຫຼະພີ່ນ້ອງ ຄືຊິຫຼຸດ ໃຈຊິຫຼຸດຊິຂ້ອມນີ້ນະ ມັນຫຼຸດ. ຕູ້ຄຳເລີຍເກີດຄວາມຄິດວ່າ ໂອ້ ສົງສານເພິ່ນເດ້ເນາະ. ອັນນີ້ຕູ້ຄຳເວົ້າສະເພາະ FC ຫຼືວ່າຄອມເມັນ FC ສາຍເຖື່ອນ ຄອມເມັນທີ່ບໍ່ສຸພາບ ຫຼືວ່າຮຸນແຮງເນາະ ຮຸນແຮງຈາກຈັ່ງໃດ ຮຸນແຮງກັບໂຕເຂົາເພິ່ນເອງຫັ້ນແຫຼະ ພີ່ນ້ອງເອີຍເນາະ. ກໍຄືເພິ່ນເວົ້າຫັ້ນແຫຼະເນາະ ເຮັດຈັ່ງໃດກໍໄດ້ຈັ່ງຊັ້ນ. ແບບນີ້ແຫຼະ ຕູ້ຄຳເຮັດຈັ່ງໃດພີ່ນ້ອງ ຕູ້ຄຳກໍບໍ່ໄດ້ເຮັດຫຍັງເນາະ. ສຳລັບເລື່ອງຄອມເມັນກໍປະມານນີ້ເນາະ ພີ່ນ້ອງເນາະ. ກາບງາມໆ ພີ່ນ້ອງເອີຍເນາະ. ເອົາ ແລະ ອີກຄອມເມັນໜຶ່ງ ຫຼືວ່າອີກຄອມເມັນນີ້ ມີສອງສາມອັນ ກໍຖືວ່າເປັນຄອມເມັນດີເນາະ. ຄອມເມັນນີ້ຖືວ່າເປັນຄອມເມັນດີພີ່ນ້ອງ ເປັນຄອມເມັນດີແນວໃດຕູ້ຄຳ? ມາ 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 ຈະເວົ້າໃຫ້ຟັງພີ່ນ້ອງເອີຍ. ຄອມເມັນນີ້ນະ ເພິ່ນວ່າ ຢາກໄດ້ຍິນຄຳນີ້ມາດົນແລ້ວ. ມັນມີແຕ່ໃດມາ ເພິ່ນວ່າ ໄປອ່ານເບິ່ງປະຫວັດສາດ ຈະໄດ້ຮູ້ວ່າລາວໄທພີ່ນ້ອງກັນອີ່ຫຼີ ພີ່ນ້ອງເອີຍເນາະ. ລາວໄທພີ່ນ້ອງກັນອີ່ຫຼີ. ຕູ້ຄຳກໍດີໃຈເນາະ ທີ່ຕູ້ຄຳໄດ້ເວົ້າຄຳນີ້ອອກໄປ ແລ້ວກໍມີຄົນໃຫ້ຄວາມສົນໃຈ ແລະ ມາຄອມເມັນວ່າ ເອີ ລາວໄທນີ້ເປັນພີ່ນ້ອງກັນ ໃຜບໍ່ເຊື່ອໄປອ່ານປະຫວັດສາດເບິ່ງເດີ ເພິ່ນວ່າເນາະ. ນີ້ຄືຄອມເມັນ ແລະ ຕູ້ຄຳອ່ານ ແລະ ຕູ້ຄຳກໍຮູ້ສຶກວ່າ ເອີ ດີໃຈເນາະ ຍັງມີຄົນໃຫ້ຄວາມສົນໃຈໃນຄຳພູດ ຫຼືວ່າຄຳເວົ້າຕໍ່ໆກັນມາຕັ້ງແຕ່ສະໄໝໃດເນາະ ວ່າລາວໄທນີ້ພີ່ນ້ອງກັນ ແລະ ມີຄອມເມັນວ່າ ໄທກັບລາວໃຜເປັນພີ່ໃຜເປັນນ້ອງເນາະ. ລາວນີ້ຝັ່ງຊ້າຍ ໄທນີ້ຝັ່ງຂວາເນາະ ແຕ່ສ່ວນມາກໄທຈະເປັນພີ່ ລາວຈະເປັນນ້ອງເນາະພີ່ນ້ອງ. ໄທເປັນພີ່ ລາວເປັນນ້ອງນະຄັບ ພີ່ນ້ອງເດີເນາະ. ນີ້ຄືເພິ່ນຝາກຖາມມາ ນີ້ກະຕູ້ຄຳກະໄດ້ເບິ່ງ ຫຼືວ່າໄດ້ສຶກສາເບິ່ງຕາມປະຫວັດສາດ ຫຼືວ່າຕາມຜູ້ໃຫຍ່ເພິ່ນເວົ້າເນາະ. ເພາະວ່າແຖວພາກອີສານນີ້ ຕູ້ຄຳກະຮູ້ຈັກຫຼາຍເນາະ ເພາະວ່າຕູ້ຄຳເປັນຄົນອີສານຫຼາຍ ແລະ ພໍ່ຮັກແມ່ຮັກ ອ້າຍຮັກນ້ອງຮັກ ຢູ່ແຖວອີສານກັນຫຼາຍ ພີ່ນ້ອງເອີຍເນາະ. ເພິ່ນກະເຄີຍໄດ້ເວົ້າໃຫ້ຟັງວ່າ ເອີ ຕົ້ນກຳເນີດອີສານນີ້ກະມາຈາກລາວ ພີ່ນ້ອງເອີຍເນາະ ລາວລ້ານຊ້າງ ຫຼືວ່າລາວອີ່ຫຍັງໃນສະໄໝກ່ອນຫັ້ນແຫຼະ. ແລະ ບາງຄົນວ່າ ໃຜເວົ້າວ່າ ເອີ ໃຫ້ລາວຊັ້ນຊີ້ ຄຽດບໍ່? ບໍ່ຄຽດ ສຳລັບຕູ້ຄຳບໍ່ຄຽດເນາະ ຖືວ່າເພິ່ນໃຫ້ຄວາມສົນໃຈໃນຄຳວ່າລາວເນາະ. ເຫັນບໍ່ ໄປ ເຮີ້ຍ ໄອ້ລາວ ເຮີ້ຍ ຄົນລາວບໍ່? ບໍ່ມີເດ້ ໄອ້ໄທ ໄອ້ໄທ ໄອ້ວ່າ ໄອ້ຫຍັງຈັ່ງຊີ້ ບໍ່ມີ. ເພິ່ນເວົ້າລາວນີ້ຖືວ່າໃນມຸມມອງຂອງຕູ້ຄຳໄດ໋ ແຕ່ວ່າຄົນອື່ນຕູ້ຄຳບໍ່ຮູ້ດອກຄັບເດີ. ຕູ້ຄຳບໍ່ຮູ້ໃນຄົນອື່ນ ຕູ້ຄຳບໍ່ຮູ້ດອກ ມີແຕ່ວ່າດີໃຈເນາະ ດີໃຈທີ່ວ່າເພິ່ນໃຫ້ຄວາມສົນໃຈກັບຄຳເວົ້າ ລາວໄທນີ້ເປັນພີ່ນ້ອງກັນ. ແມ່ນ ເປັນພີ່ນ້ອງກັນອີ່ຫຼີ. ຕູ້ຄຳໄປຢູ່ໄທຕັ້ງແຕ່ອາຍຸ 9 ຂວບ. ຕູ້ຄຳເກີດຢູ່ລາວ ແຕ່ວ່າຕູ້ຄຳໄປຈະເລີນເຕີບໂຕ ຫຼືວ່າໄປໄດ້ວິຊາຮຽນຮູ້ຫຍັງທຸກຢ່າງຢູ່ໃນໄທເນາະ. ຕູ້ຄຳໄດ້ຄວາມຮູ້ຢູ່ໄທ ພີ່ນ້ອງເອີຍເນາະ ຖືວ່າໄດ້ວິຊາຢູ່ໄທຫຼາຍ ກໍວ່າໄດ້ເນາະ. ແຕ່ພໍຕູ້ຄຳປະມານອາຍຸ 15 16 ປີ ຕູ້ຄຳກໍໄດ້ກັບມາເປັນເດັກເກເຣແລ້ວ ຕອນນັ້ນເນາະ ໂດດຮຽນໜີຮຽນແລ້ວ ເປັນ ມ.ປາຍ ຫຼືວ່າ ມ.ຕົ້ນ ອີ່ຫຍັງກໍໄດ້ແຕ່ເນາະ. ຊ່ວງນັ້ນຈະດື້ຈະຊົນ ພີ່ນ້ອງເອີຍເນາະ ກະບໍ່ຢາກສົນໃຈເລື່ອງຮຽນແລ້ວ ຢາກກັບບ້ານແລ້ວ ຢາກກັບບ້ານເກີດແລ້ວ ເພາະວ່າພໍ່ແມ່ພາໄປຕັ້ງແຕ່ອາຍຸ 8 9 ຂວບເນາະ ກໍເລີຍຢາກກັບມາ. ອັນນີ້ຄືເວົ້າເຖິງຊີວິດຂອງຕູ້ຄຳ ບໍ່ໄດ້ເວົ້າເອີ່ຍເຖິງໃຜ ອັນນີ້ເນາະ. ຕູ້ຄຳເອງ ພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເອີຍ ກາບງາມໆ ກາບງາມໆເນາະ ກາບງາມໆ ດີໃຈ ດີໃຈທີ່ວ່າເພິ່ນໃຫ້ຄວາມສົນໃຈເລື່ອງນີ້ເນາະ. ເປັນລາວໄທເປັນພີ່ນ້ອງກັນອີ່ຫຼີ ພີ່ນ້ອງເອີຍ ດີໃຈແຮງ. ເອົາ ພີ່ນ້ອງ ໂອເຄເນາະ ເປັນຈັ່ງໃດກໍໄປເບິ່ງໄປຊົມນຳກັນມື້ນີ້ເນາະ. ສຳລັບເລື່ອງນີ້ ອັນນີ້ກໍຈົບລົງໄປສ່ຳນີ້ ຈັ່ງໃດກໍໄປເບິ່ງໄປຊົມໜອງປານຳກັນ ບາດນີ້ກັບຕູ້ຄຳປັນສຸກ ພີ່ນ້ອງເອີຍເນາະ. ປັນທັງສຸກ ປັນທັງທຸກກໍໄດ້ເບິດ ຕູ້ຄຳກໍໄດ້ ບໍ່ໄດ້ມີບັນຫາເນາະ. ໃຜຢາກໄດ້ທຸກ ຕູ້ຄຳປັນໃຫ້ ໃຜຢາກໄດ້ສຸກ ຕູ້ຄຳປັນໃຫ້ ໃຜຢາກໄດ້ອັນໃດ ຕູ້ຄຳປັນໃຫ້ ຕູ້ຄຳກໍມີຄືກັນ ຄົບທຸກຮູບແບບເນາະ ພີ່ນ້ອງ. ທຸກຄົນມີຄົບເບິດ ຢູ່ແຕ່ວ່າໃຜຕ້ອງການອັນໃດແບບໃດຈາກເຮົາເນາະ ພີ່ນ້ອງເນາະ. ເອົາ ກ່ອນໄປກໍຝາກຄືເກົ່າ ກົດໄລ ກົດແຊ ກົດ Subscribe ກົດຕິດຕາມໃຫ້ຕູ້ຄຳແດ່ເດີ ພີ່ນ້ອງເອີຍເນາະ. ສຳລັບຄລິບນີ້ ໄປລຸຍ Let's go. ໂອເຄ ພີ່ນ້ອງເນາະ ຕັດພາບມາເດ້ ພີ່ນ້ອງເອີຍ ຕັດພາບມາກໍຮອດແລ້ວ ພີ່ນ້ອງເອີຍເນາະ. ເຮືອນນ້ອງຕູ້ໄຊ ພີ່ນ້ອງເອີຍເນາະ ຫຼືວ່ານ້ອງພັດໄຊຫັ້ນແຫຼະ. ເຮືອນຫຼັງນີ້ບໍ່ ພີ່ນ້ອງ ແມ່ນບໍ່? ບໍ່ແມ່ນໄດ໋ ພີ່ນ້ອງ ຫຼັງນີ້ໄດ໋ ພີ່ນ້ອງເອີຍເນາະ. ໂອ້ ເຮືອນນ້ອງພັດໄຊຫຼັງໃຫຍ່ ພີ່ນ້ອງເອີຍ ງາມຄັກປານຫຍັງບາດນີ້ເນາະ. ໃສລະ ໄປໃສກັນເບິດແລ້ວ ພີ່ນ້ອງ? ເອົ້າ ສະບາຍດີທຸກຄົນ. ເຮືອນຂ້ອຍບໍ່ແມ່ນເດີ. ໂດຍ ສະບາຍດີນ້ອງພັດໄຊ. ສະບາຍດີເດີ. ຈັ່ງໃດ ຢູ່ດີມີແຮງຢູ່ບໍ່? ຢູ່ດີມີແຮງ. ບໍ່ໄດ້ເຈີກັນໄດ້ເດືອນເຕີບເນາະ. ແມ່ນ ບໍ່ໄດ້ເຈີແຕ່ໃນຄລິບ. ໄດ້ແຕ່ໃນຄລິບ ໄດ້ໃຫ້ກຳລັງໃຈກັນໃນຄລິບເນາະ. ແມ່ນ ຄວາມໝາຍຄືບໍ່ໄດ້ເຈີແຕ່ໃນຄລິບ. ໂອ້ ບໍ່ໄດ້ເຈີແຕ່ໃນຄລິບ. ຕົວຈິງເຮົາ ເຈີກັນຢູ່. ໂອ້ ບໍ່ໄດ້ຖ່າຍຄລິບນຳກັນຊື່ໆ. ແມ່ນ ບໍ່ໄດ້ຖ່າຍຄລິບນຳກັນເນາະ. ແຕ່ມື້ນີ້ ໄປຫາສູ່ກັນ ມື້ນີ້ຄືໄດ້ຖ່າຍເປັນຈັ່ງໃດນີ້ນະ? ຮະ ຂ້ອຍຊວນມາກິນປານີ້ແລ້ວ. ຮອດມື້ຮອດຍາມແລ້ວເນາະ. ແມ່ນ ໂອ້ ພີ່ນ້ອງເອີຍ ຄົບຂວບປີໜຶ່ງເນາະ. ປີໜຶ່ງທີ່ວ່າເຮົາໄດ້ລົງກິນເທື່ອໜຶ່ງເນາະ. ແມ່ນໆ ປີກາຍນີ້ກະມາແລ້ວເນາະ. ແມ່ນ ມາແລ້ວ ປີກາຍນີ້ນະ ປາດຸເດືອດເນາະ ປາຫຼາຍອີ່ຫຼີ ເຕັ້ນ ໂອ້ຍ ມ່ວນພີ່ນ້ອງເອີຍ. ແຕ່ວ່າປີນີ້ນ້ອງພັດໄຊປ່ອຍຫຼາຍຢູ່ບໍ່? ແມ່ເພິ່ນປ່ອຍຫຼາຍຢູ່. ໂອ້ ຂ້ອຍຫາບໍ່ໄດ້ປ່ອຍຂ້ອຍ. ແມ່ປ່ອຍເນາະ ແຕ່ວ່ານ້ອງ ແມ່ນ ເຈົ້າເປັນຄົນກິນ. ແມ່ນ. ເອົ້າ ຖ້າວ່າພ້ອມໄປເບິ່ງໜອງກັນເລີຍເນາະ ນ້ອງພັດໄຊເນາະ. ໄປ ພີ່ນ້ອງເອີຍເນາະ. ເຮີ້ຍ ລາວຖົມດິນໃໝ່ບໍ່ນີ້ຮະ? ສູງຂຶ້ນເນາະ. ລາວຄືບໍ່ໃສ່ທໍ່ລົງໄປເລີຍນີ້ຮະ? ອ່ະ ພີ່ນ້ອງເອີຍເນາະ ມື້ນີ້ຕູ້ຄຳບໍ່ໄດ້ລົງດອກພີ່ນ້ອງເອີຍ ມື້ນີ້ເນາະ ເພາະວ່າມີທີມງານສີເຂົ້າພີ່ນ້ອງເອີຍເນາະ. ອໍ ພຸ້ນນະ ເອົາ ສະບາຍດີເດີ ສະບາຍດີທຸກຄົນ. ສະບາຍດີ ສະ ບາຍດີ. ອັນນີ້ຄືມືທອດບໍ່ນີ້? ອັນນີ້ມືຫຍັງ? ຂອງແທ້ນີ້ ມືເຮັດຄືຊື່ນີ້. ລົງເອົາບໍ່? ໂຕວາດກັບໂຕຕິລົງເອົາ. ເອົາໂຊໃນບາດໜຶ່ງ ໂຊບາດໜຶ່ງ. ອັນນີ້ດຽວປາຊິຕື່ນນະ ລົງໄປໃກ້ກວ່ານະ. ເອົາ ພີ່ນ້ອງເອີຍເນາະ ອຸ່ນໃຈມື້ນີ້ພີ່ນ້ອງ ເພາະວ່າມືປືນຫຼາຍເນາະມື້ນີ້. ນີ້ພີ່ນ້ອງເອີຍ ຄືຊິໄດ້ກິນຢູ່ດອກ. ເຮັດ ໃຫ້ມອງນີ້ ບໍ່ໄດ້ເອົາໄອ້ຕາຂ່າຍລົງບໍ່? ບໍ່ ຕາຂ່າຍບໍ່ໄດ້ເອົາລົງບໍ່? ມອງນະ ເອົາມອງກັ້ນບໍ່ໄດ້ເນາະ. ແມ່ນ ເອົາມອງກັ້ນນີ້. ກັ້ນກໍໄດ້ຢູ່ ປາອອກຫຼາຍ ຂຶ້ນຫຼາຍໃຫ້ມັນກິນ ຫຼາຍຄືບໍ່ເອົາໃສ່ຄຸກະຖັງມາໃສ່ມີ. ປີກາຍນີ້ນີ້ ລົງ ຊຸມເຮົາລົງເນາະ ປີກາຍນີ້ເນາະ. ເອີ ສອງຄົນ ປາຕາບອດເລີຍ ປາເຕັ້ນຂວາມຫົວຖືກເດີ. ອໍ ໂຫ ພີ່ນ້ອງ ເຮັດ ອຸ້ຍ ປານິນ ປານິນ ໂອ້ ຂອງແທ້ ຂະຫຍະ ເທິງແກງກັນເທິງເດີ ໄດ້ດິ ເອົາໃສ່ເນາະຄັບ. ເອົາໃສ່ດູ. ເຮີ້ຍ ພໍດີຍ່າງເນາະ ຢືນຢູ່ເທິງນະ. ປານິນໃສ່ເນາະ ເຈັບເນາະ ເຮົາເຫັນເນາະ. ຂອງແທ້ເຫາະ ປານິນເນັດຢ່າງແຊບ. ໂອ້ ໂອ້ ໂອ້ຍ ຫອຍເອົາບໍ່? ເອົາເບິດຫອຍກະ. ເອີ ເອົາແລ້ວ. ໃສ່ນ້ຳກ່ອນ ໃສ່ນ້ຳກ່ອນ. ໂອ້ ມັນກະເຕັ້ນແລ້ວວະ. ຮະ ໃສ່ບໍ່? ໄດ້ຕົວສຳນີ້ເບິດ ໄຄຢູ່ປານິນ. ເຈັບເດີ ເວລານີ້ປວດເປັນປວດ. ປາດຸກ. ເຮີ້ຍ ຕະວິ ມອງໄດ້ຊະ. ມອງບໍ່ມີ. ອ້າວ ມອງນະມີແຕ່ມັນໜຸ່ມເບິດແຫຼະ. ແຊັດມາຖາມວ່າມີມອງບໍ່? ມັນເບົາເດ້ ຄິດໄປໄດ້ຄ່ອຍກໍໄດ້. ເອົາ ເອີຍນຸ້ຍຊິມາບ້ານເນາະ. ຫັ້ນນະ ເອີ ໄຫຼກວນເລີຍ. ໂອ້ຍ ກໍໄດ້ ເຮົາກັ້ນໄວ້ແລ້ວເຮົາຫວ່ານ. ເອີ ກັ້ນໄວ້ແລ້ວກໍໄລ່ທອດຫວ່ານແຫໄປ. ມຶງລອງມາເປັນກູໄໝຕິ? ເຮົາຊິບໍ່ເວົ້າຄຳຫຍາບເນາະ ສອງຄລິບ. ໂດຍ ໂອ້ໂຫ ພີ່ນ້ອງເອີຍ ກຳລັງຖ່າຍເອົາຊັອດເດັດເນາະ ປາໃຫຍ່ນີ້ແຫຼະ ນຸ້ຍ ບ່ອນຢູ່ນຸ້ຍ. ຍັງເລິກເຕີບໄດ໋ນ້ຳນີ້ນະ. ປວດແທ້ກວ່າໃດ ປວດ ເຈັບເລີຍ ປາດຸກ. ເອົາໝ່ອງເກົ່າອີກເລີຍ. ໂອ້ຍ ຈະໄປຮື້ມັນສົ່ງນັ້ນ. ຢືນໃຫ້ກຳລັງໃຈສູ້ໆ ວ່າ. ຕອນນີ້ເຮົາກໍຈະເອົາຕາຂ່າຍລົງໄປກັ້ນນຳເນາະ ພີ່ນ້ອງເນາະ ເພາະວ່າເຮົາກໍຫວ່ານແຫໄປນຳ ມັນ ເພື່ອມັນແລ່ນຕຳມອງກໍຈວດໂລດ. ຕຳມືຢູ່ບໍ່? ຕຶກໆຢູ່ບໍ່? ໂອ້ຍ ບໍ່ຕຳເລີຍວ່ະ. ເອົາແລ້ວ ເອີ ເຮົາກໍເອົາທາງນີ້ກ່ອນ. ໂອ້ ປານ້ອຍ. ເອົາ ເອົາ ນ້ອຍໂພດຕິ. ເອົາໂລດນະ ມັນຊິຄ່ຳກ່ອນຮະ ກໍໃສ່ນີ້ແຫຼະ ເຂົາວ່າອັນນັ້ນ ແລ້ວເຮົາກໍໃສ່ນ້ຳໄວ້ ກໍສົມມຸດໄດ້ໂຕໃຫຍ່ເຮົາກໍປ່ອຍ ເນາະ. ເອີ. ພໍດີຍ່າງຫັ້ນນະ ຂັງໃສ່ນ້ຳໄວ້ເຮີ້ຍ. ຖ້າວ່າເຮົາໄດ້ໂຕໃຫຍ່ເຮົາກໍປ່ອຍໂຕນ້ອຍບັດນີ້ ກັນໄວ້ກ່ອນ ເຜື່ອໄວ້. ຍາກແທ້. ເຮັດຫຍັງອັນນັ້ນນະ? ມາ ມັນກັ້ນມອງພຸ້ນນະ ມັນໄປກັ້ນແຕ່ໄມ້ ກັ້ນເອົາຫອມໆນີ້ກໍໄດ້ເຖິກ ນີ້ຫຼັກມັນ. ປອງ ຊິລົງນ້ຳ. ຮະ? ປອງ ເຖິກ ເກັບ ເຮີ້ຍ ຂັງໄວ້ກ່ອນ ເອົານ້ຳມາໃສ່. ປາໝໍ ເຮົາໄດ້ ເອີ ເຮົາໄດ້ໂຕໃຫຍ່ເຮົາກໍປ່ອຍໂຕນ້ອຍ ຄືເຮົາເອົາໂຕສ່ຳນີ້ມາຂັງໄວ້ກ່ອນ. ຜູ້ທີ່ປີ້ງນະ. ເອີ ນັ້ນແຫຼະ ຈັ່ງວ່ານະ ເພາະຖ້າວ່າເຮົາໄດ້ໂຕໃຫຍ່ເຮົາກໍປ່ອຍບັດນີ້. ປາໝໍ ຄາງແດງ ຄາງດຳ ຄາງແດງນີ້. ໂອ້ ຄາງແດງເນາະ ປານິນຄາງແດງ. ອັນນັ້ນກໍມື ທອດສົດນ້ຳເນາະ. ຮະ ໂລມບໍ່? ປີນັ້ນບໍ່ໄດ້ໂລມໄດ໋ ປີກາຍນີ້ນະ. ອຸ້ຍ ໂລມຄືກັນເນາະ. ແຕ່ວ່າມີປາກະເສດຫຼາຍເດ້. ເອີ ຈັບເອົານຳປາກະເສດກໍໄລ່ປາບາງຢ່າງ. ປໍ ພຸ້ນນະ ເຮີ້ຍ ຫວ່ານລົງໄປນຳນີ້ພຸ້ນນະ. ຂີ່ເຮືອຫວ່ານບໍ່ນຸ້ຍ? ເຫັນເຂົາຢູ່ໄທເນາະ ຢູ່ໜອງນ້ຳບາງໃຫຍ່ ເຂົາຢືນບໍ່ໄດ້ຈົມເດ້. ບໍ່ຈົມ ບໍ່ຈົມ. ດຽວຂ້ອຍຊິເຮັດໃຫ້ເບິ່ງ. ບໍ່ ຂ້ອຍຊິສົ່ງເຈົ້າໄປດອກ ສົ່ງໄປຮອດທາງ. ຖ່າຍເລີຍບໍ່? ອ້າວ ພີ່ນ້ອງ ເຮີ້ຍ ອອກແລ້ວ ປານິນໄດ໋ ເຮີ້ຍ. ມອງໃດ? ນີ້ນ້ອງນີ້ ບຶນໆຢູ່ ລົງກວນລົງແລ້ວ ລັດມອງໄວ້ເລີຍ. ຫັ້ນນະ ຫັ້ນນະ ມຶງນີ້ ເອົາເລີຍ ເຮັດ. ໂອ້ ໂປ້ ແມ່ນ ໂອ້ ໂທ້ ເອີ ມອງກໍພໍມອງ ໄປ ເອີ ບໍ່ເຖິງ ຮອດເທີດ ຜູ້ກາງມອງກໍໄດ້. ເອົາໄມ້ມາ ຄືບໍ່ເອົາໄມ້ໄປ? ຕະວີເຮັດຫຍັງຕະວີນະ? ຮະ? ຄືບໍ່ເອົາໄມ້ລົງນຳ? ປາໃຫຍ່ບໍ່? ເອົາໄມ້ໃຫ້ຕະວີແດ່ ພາຍໄປເອົາປານະ. ປໍ ພີ່ນ້ອງ ພຸ້ນນະ ໂຊຢູ່ ໂຊຢູ່. ອອກນ້ຳແລ້ວຫັ້ນເວີຍ. ລ້າງໜຶ່ງ ໂອ້ ແຫກະ ລຽບຮ້ອຍພີ່ນ້ອງ. ປໍ ປາຫຍັງອັນນີ້? ນີ້ພີ່ນ້ອງ ປາ ເປື້ອນພີ່ນ້ອງເອີຍ ລ້າງກ່ອນຄັນວ່າ. ເອົາຄຸ ເອົາຖັງມາຕິລະ. ໂອ້ ເນາະ ພີ່ນ້ອງ ປົດປາຢູ່ມອງ. ພໍບໍ່? ໄປຈັ່ງພໍ ຫາກັນລົງພໍເລີຍ. ຈຳຂ້ອຍຫວ່ານໃຫຍ່ກວ່ານີ້ ແມ່ນບໍ່ຕຸຄຳ? ບໍ່ໃສ່ນ້ຳມັນແຮງດີ້ນ ບໍ່ໃສ່ນ້ຳ. ແມ່ນ. ປົດ ປົດເດ້ ປົດໃສ່ເຮນີ້ ດຽວ. ອ່ະ ພີ່ນ້ອງເອີຍເນາະ ຮອບນີ້ໄດ້ຈັກໂຕ? ປານິນໄດ້ແຊບ ຫຼາຍໂຕ ສີ່ໂຕ ຫ້າໂຕເນາະ ຫ້າໂຕ. ໄປ ພີ່ນ້ອງ ບັດນີ້ຈະພາມາເບິ່ງທາງນີ້ເນາະ. ໂອ້ ບໍ່ໄດ້ປີ້ງເລີຍຊ່ຳນີ້ເນາະ. ແມ່ນ. ເບິ່ງກ່ອນ ແຊບໄປລອຍນ້ຳກ່ອນ. ປາຫຍັງຫະ? ປາປາກ ປາປີ້ງ ໄຂ່ເດ້. ອ່ະ ໂອເຄ ພີ່ນ້ອງເອີຍເນາະ ກະປະມານນີ້ ດຽວມັນຊິຍາວເນາະ ຕຸຄຳກະລົງຫຼາຍເຕີບເລີຍ. ປາດຶງນະຮະ ດຽວຕຸຄຳຈະອັບເດດໃຫ້ເບິ່ງອີກຮອບໜຶ່ງເນາະ. ຫຼາຍໆກ່ອນຈະຂາຍອີກ. ແມ່ນ ດຽວຈະອັບເດດໃຫ້ເບິ່ງອີກຮອບໜຶ່ງ ໃຫ້ມັນໄດ້ຫຼາຍປາຫຼາຍກ່ອນເນາະ. ດຽວຕຸຄຳກະຈະຢຸດກ້ອງໄວ້ກ່ອນ ພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆເນາະ ທີ່ເຂົ້າມາເບິ່ງມາຊົມ ແລ້ວກະກົດຕິດຕາມ ກົດໃຫ້ກຳລັງໃຈເນາະ ກົດເບິ່ງໂຄສະນາໃຫ້ຕຸຄຳ ພີ່ນ້ອງ. ຂອບບຸນຂອບຄຸນຫຼາຍໆເນາະ. ມື້ນີ້ເຮົາກະໄດ້ມາກິນປາເຮືອນນ້ອງຕູບິ ຫຼືວ່ານ້ອງພັດໄຊຫັ້ນແຫຼະ ພີ່ນ້ອງເອີຍເນາະ. ຕຸສິດກະວ່າຈະມານຳຫຼັງ ຕອນແລກເພິ່ນພາໄປຕະຫຼາດ ແມ່ໄປຕະຫຼາດກ່ອນ ເພິ່ນວ່າເນາະ. ເອົ້າ ໂອເຄ ພີ່ນ້ອງເອີຍ ຕຸຄຳຄືຊິໄດ້ກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ. ເອົາ ສຳບາຍດີທຸກຄົນ. ໂອ້ຍ ສະບາຍດີ. ເອົາຊອດເດັດກ່ອນແມ່ນີ້. ຂ້ອຍບໍ່ກິນ.